ສະບາຍດີທ່ານຜູ້ຊົມທີ່ເຄົາລົບ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການສົມເຫດສົມຜົນກັບສົມແພງ. ຂະນະທີ່ຈີນເນັ້ນເລັ່ງລັດການພັດທະນາທີ່ມີຄຸນນະພາບສູງ, ການພັດທະນາດ້ານວິທະຍາສາດເຕັກໂນໂລຊີໄດ້ເຮັດໃຫ້ປະສິດທິພາບຂອງການຜະລິດສູງຂຶ້ນເລື້ອຍໆ. ທ່າການຄ້າເສລີກໍໄຫຫຼຳ ກໍໄດ້ເປີດສະພາບໃໝ່ແຫ່ງການເປີດປະຕູສູ່ພາຍນອກ. ແຮງຂັບເຄື່ອນທີ່ເຂັ້ມແຂງດັ່ງກ່າວ ກຳລັງຂ້າມພູຜາແມ່ນ້ຳ ເຕົ້າໂຮມກັນກັບກຳລັງການພັດທະນາຂອງ ສປປ ລາວ ທີ່ເປັນເພື່ອນບ້ານໃກ້ເຮືອນຄຽງທີ່ດີຕໍ່ກັນກັບຈີນ. ການຮ່ວມມືທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຄັ້ງນີ້ ກຳລັງເຮັດໃຫ້ຄວາມຫຍຸ້ງຍາກຍ້ອນບໍ່ມີຊາຍແດນຕິດກັບທະເລຂອງປະເທດລາວກາຍເປັນປະຫວັດສາດ ແລະ ເຮັດໃຫ້ຄວາມປາດຖະໜາຂອງປະຊາຊົນລາວທີ່ມີຕໍ່ຄວາມທັນສະໄໝນັບມື້ນັບປາກົດຜົນເປັນຈິງ. ວິທະຍາສາດເຕັກໂນໂລຊີແມ່ນສິ່ງຄ້ຳປະກັນທີ່ເຂັ້ມແຂງທີ່ສຸດຂອງການຮ່ວມມືລະຫວ່າງຈີນ-ລາວ, ເຊິ່ງໄດ້ເຮັດໃຫ້ສິ່ງກີດຂວາງທາງທຳມະຊາດກາຍເປັນທາງຜ່ານ. ເສັ້ນທາງລົດໄຟຈີນ-ລາວ, ລາວ-ຈີນ ໄດ້ແລ່ນຜ່ານສາມສາຍພູໃຫຍ່, ຂ້າມຜ່ານແມ່ນ້ຳໃຫຍ່ສີ່ສາຍ, ເຊິ່ງລ້ວນແຕ່ເປັນສິ່ງກີດຂວາງທາງທຳມະຊາດທີ່ຜ່ານຍາກ. ແຕ່ອາໄສຄວາມກ້າວໜ້າດ້ານເຕັກໂນໂລຊີ, ການສ້າງຂົວເຈາະອຸມົງຂອງຈີນໄດ້ກາຍເປັນທາງຜ່ານທີ່ສະດວກສະບາຍ. ປັດຈຸບັນ, ດ່ານບໍ່ຫານແບບອັດສະລິຍະໄດ້ນຳໃຊ້ເຕັກນິກ 5G, ລະບົບນຳທາງຜ່ານດາວທຽມເປີໂຕ ແລະ ເຕັກນິກປັນຍາປະດິດ ຫຼື AI ບັນລຸການກວດກາດ້ວຍໂດຣນແບບອັດຕະໂນມັດ. ປະສິດທິພາບການຜ່ານດ່ານໄດ້ຮັບການຍົກສູງຂຶ້ນຢ່າງຫຼວງຫຼາຍ, ເຮັດໃຫ້ໝາກຖົ່ວລຽນລາວສາມາດສົ່ງມາຮອດນະຄອນຄຸນໝິງໂດຍກົງ ພາຍໃນພຽງແຕ່ 26 ຊົ່ວໂມງເທົ່ານັ້ນ. ຕົ້ນທຶນການຈໍລະຈອນສິນຄ້າໄດ້ຫຼຸດລົງ 40 ຫາ 50 ສ່ວນຮ້ອຍ. ເວົ້າສຳລັບປະຊາຊົນລາວແລ້ວ, ການປ່ຽນແປງທີ່ນຳເອົາມາໂດຍວິທະຍາສາດເຕັກໂນໂລຊີກໍສາມາດສຳຜັດໄດ້ ຄືແຕ່ກ່ອນຈາກນະຄອນຫຼວງວຽງຈັນໄປຮອດຫຼວງພະບາງ ຕ້ອງຂີ່ລົດຕາມທາງພູດອຍຄົດລ້ຽວ, ໃຊ້ເວລາໝົດມື້ເລີຍຈຶ່ງຮອດ. ແຕ່ປັດຈຸບັນນີ້ຂີ່ລົດໄຟ EMU ໃຊ້ເວລາພຽງແຕ່ 2 ຊົ່ວໂມງເທົ່ານັ້ນກໍຮອດແລ້ວ. ໃນ 6 ເດືອນທ້າຍປີ 2025 ນັກທ່ອງທ່ຽວທີ່ໄປທ່ຽວຫຼວງພະບາງດ້ວຍລົດໄຟກໍໄດ້ກວມເຖິງ 87 ສ່ວນຮ້ອຍຂອງຍອດຈຳນວນນັກທ່ອງທ່ຽວທີ່ໄປຫຼວງພະບາງ. ພະລັງງານສະອາດທີ່ຜະລິດຈາກເຂື່ອນໄຟຟ້ານ້ຳອູ, ຖານຜະລິດໄຟຟ້າດ້ວຍພະລັງງານແສງຕາເວັນຢູ່ພາກເໜືອລາວ ບໍ່ພຽງແຕ່ໄດ້ສົ່ງແສງສະຫວ່າງໃຫ້ແກ່ຕົວເມືອງ ແລະ ຊົນນະບົດຂອງລາວເທົ່ານັ້ນ, ຍິ່ງເຮັດໃຫ້ປະເທດລາວກ້າວໄປສູ່ເສັ້ນທາງຫັນເປັນສູນພະລັງງານສະອາດຕາມເຂດລ່ອງແມ່ນ້ຳລ້ານຊ້າງ, ແມ່ນ້ຳຂອງ, ຈະສາມາດຫຼຸດປະລິມານການປ່ອຍກາກບອນ 1,400,000 ໂຕນຕໍ່ປີ. ເຕັກໂນໂລຊີເຫຼົ່ານີ້ບໍ່ແມ່ນແນວຄວາມຄິດທີ່ບໍ່ຕິດແທດຕົວຈິງ, ແຕ່ມັນແມ່ນວຽກເຮັດງານທຳທີ່ແທ້ຈິງ, ລາຍໄດ້ທີ່ເພີ່ມຂຶ້ນ ແລະ ຊີວິດການເປັນຢູ່ທີ່ສະດວກກວ່າເກົ່າ. ທ່າການຄ້າເສລີໄຫຫຼຳກໍໄດ້ເປີດປ່ອງຢ້ຽມດ້ານນະໂຍບາຍໃຫ້ແກ່ການຮ່ວມມືລະຫວ່າງຈີນ-ລາວ, ເຮັດໃຫ້ສິນຄ້າຄຸນນະພາບດີຂອງລາວມີຕະຫຼາດທີ່ກວ້າງຂວາງກວ່າເກົ່າ. ພາຍຫຼັງນຳໃຊ້ລະບົບດ່ານພາສີອິດສະຫຼະທົ່ວເກາະໄຫຫຼຳໃນເດືອນທັນວາປີ 2025 ແລ້ວ, ສິນຄ້າປອດພາສີຈະເພີ່ມຈາກ 1,900 ກວ່າປະເພດ ຂຶ້ນເປັນ 6,637 ປະເພດ, ປົກຄຸມວັດຖຸດິບ ແລະ ອຸປະກອນການຜະລິດສ່ວນຫຼາຍ ແລະ ບໍ່ຕ້ອງເສຍພາສີເພີ່ມ, ພາສີບໍລິໂພກໃນການນຳເຂົ້າ. ເວົ້າສຳລັບປະເທດລາວແລ້ວ, ນີ້ໝາຍຄວາມວ່າແນວໃດ? ຢາງພາລາແມ່ນແຫຼ່ງລາຍໄດ້ທີ່ສຳຄັນຂອງຊາວກະສິກອນລາວ. ແຕ່ກ່ອນ, ສົ່ງອອກໄປຂາຍຢູ່ຈີນຕ້ອງເສຍພາສີ 20 ສ່ວນຮ້ອຍ. ປັດຈຸບັນນີ້, ຈີນໄດ້ຍົກເລີກພາສີໃຫ້ແກ່ສິນຄ້າລາວ 100 ສ່ວນຮ້ອຍ. ປີ 2024 ການສົ່ງອອກຢາງພາລາຂອງລາວໄປຈີນໄດ້ເພີ່ມຂຶ້ນ 32.8 ສ່ວນຮ້ອຍ ເມື່ອທຽບໃສ່ປີ 2023. ຕົວຢ່າງຄື ອ້າຍບຸນມີທີ່ປູກຢາງພາລາຢູ່ວຽງຈັນ ສາມາດສ້າງລາຍໄດ້ເກືອບ 90 ລ້ານກີບຕໍ່ປີ ດ້ວຍການປູກຢາງພາລາ, ໄດ້ຊື້ໂທລະພາບ, ຕູ້ເຢັນໃຫ້ແກ່ຄອບຄົວ, ຊີວິດການເປັນຢູ່ດີຂຶ້ນຢ່າງຫຼວງຫຼາຍ. ສິ່ງທີ່ສຳຄັນກວ່ານັ້ນແມ່ນ ນະໂຍບາຍພາສີຕ່ຳຂອງທ່າການຄ້າເສລີໄຫຫຼຳ ແລະ ຄວາມສະດວກ ໃນການຊຳລະບັນຊີຂ້າມຊາຍແດນ ກຳລັງດຶງດູດວິສາຫະກິດລາວຜ່ານໄຫຫຼຳເຂົ້າສູ່ຕະຫຼາດໃຫຍ່ຂອງຈີນ. ສ່ວນການເປີດຖ້ຽວບິນໂດຍກົງໄຊຍະວຽງຈັນ ກໍຍິ່ງເຮັດໃຫ້ການຄ້າການທ່ອງທ່ຽວລະຫວ່າງສອງປະເທດໄດ້ມີທາງອາກາດທີ່ສະດວກສະບາຍກວ່າເກົ່າ. ນະໂຍບາຍດີບວກກັບເສັ້ນທາງທີ່ສະດວກ ກຳລັງເຮັດໃຫ້ທ່າແຮງດ້ານຊັບພະຍາກອນຂອງລາວຫັນປ່ຽນເປັນທ່າແຮງດ້ານເສດຖະກິດ. ການພັດທະນາທີ່ມີຄຸນນະພາບສູງຂອງຈີນ ບໍ່ພຽງແຕ່ໄດ້ນຳເອົາຂໍ້ມູນເສດຖະກິດທີ່ເພີ່ມຂຶ້ນໃຫ້ແກ່ລາວເທົ່ານັ້ນ. ນັບແຕ່ເສັ້ນທາງລົດໄຟຈີນລາວ ລາວຈີນໄດ້ເປີດນຳໃຊ້ເປັນຕົ້ນມາ, ໄດ້ສ້າງວຽກເຮັດງານທຳຫຼາຍກວ່າ 100,000 ຕຳແໜ່ງ. ຮູບແບບເຕັກໂນໂລຊີຈີນ ບວກກັບການດຳເນີນງານຢູ່ລາວ ໄດ້ອົບຮົມສ້າງຜູ້ມີຄວາມຮູ້ຄວາມສາມາດດ້ານເຕັກໂນໂລຊີໃຫ້ລາວຫຼາຍພັນຄົນ. ເຂດພັດທະນາກວມລວມໄຊເສດຖາວຽງຈັນ ໄດ້ດຶງດູດວິສາຫະກິດ 165 ແຫ່ງເຂົ້າມາປະຈຳ, ເຮັດໃຫ້ແມ່ຍິງຊົນນະບົດໄດ້ມີໂອກາດປະກອບອາຊີບ ແລະ ມີເງິນເດືອນດີ, ຈົນວ່າຢາກໄປທ່ຽວຈີນ. ໂຮງໝໍຫຼວງພະບາງທີ່ຈີນຊ່ວຍເຫຼືອ ໄດ້ສຳເລັດການຜ່າຕັດເສັ້ນເລືອດຫົວໃຈ ກໍລະນີທຳອິດຢູ່ພາກເໜືອລາວ. ໂຄງການຮ່ວມມືຫຼຸດຜ່ອນຄວາມທຸກຍາກ ເຮັດໃຫ້ຊາວບ້ານພົ້ນທຸກພົ້ນຍາກຈາກການປູກຜັກເຮືອນຮົ່ມ. ເລື່ອງລາວຕ່າງໆກ່ຽວກັບການປັບປຸງຊີວິດການເປັນຢູ່ຂອງປະຊາຊົນ ກໍເປັນຄຳອະທິບາຍດີທີ່ສຸດແຫ່ງການຮ່ວມມື. ໃນຫໍສະໝຸດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດລາວ, ປຶ້ມທ່ານ ສີຈິ້ນຜິງ ວ່າດ້ວຍການປົກຄອງປະເທດ ແລະ ຄຸ້ມຄອງລັດ ໄດ້ຖືກວາງໄວ້ຢູ່ບ່ອນທີ່ຊັດເຈນ. ພະນັກງານພັກ ແລະ ລັດລາວ 1000 ກວ່າຄົນ ໄດ້ມາຖອດຖອນບົດຮຽນຢູ່ຈີນ. ພວກເພິ່ນໄດ້ເຫັນຄວາມຫວັງຂອງການພັດທະນາປະເທດລາວຈາກຄວາມທັນສະໄໝແບບຈີນ. ຈາກການເຊື່ອມຕໍ່ຜ່ານທາງລົດໄຟ ຮອດການຮ່ວມມືດ້ານພະລັງງານ, ຈາກຄວາມສະດວກດ້ານການຄ້າ ຮອດການສ້າງຜົນປະໂຫຍດໃຫ້ແກ່ປະຊາຊົນໂດຍທົ່ວໄປ. ການພັດທະນາທີ່ມີຄຸນນະພາບສູງຂອງຈີນ ບໍ່ແມ່ນການຮ້ອງການສະແດງຜູ້ດຽວ, ບໍ່ແມ່ນພັດທະນາພຽງປະເທດຕົນເທົ່ານັ້ນ, ແຕ່ແມ່ນການຮ້ອງແບບລວມໝູ່ທີ່ສ້າງຜົນປະໂຫຍດໃຫ້ແກ່ປະເທດເພື່ອນບ້ານໃກ້ເຮືອນຄຽງ. ຜົນສຳເລັດແຫ່ງການຮ່ວມມືຈີນລາວ ລາວຈີນ ໄດ້ມາຍ້ອນການເຄົາລົບສະພາບຕົວຈິງຂອງປະເທດລາວ, ບໍ່ສົ່ງອອກຮູບແບບຂອງຈີນ, ແຕ່ແມ່ນຖືວິທະຍາສາດເຕັກໂນໂລຊີເປັນປີກ, ຖືນະໂຍບາຍເປັນຂົວ, ເຮັດໃຫ້ປະຊາຊົນລາວທຸກຄົນກໍສາມາດແບ່ງປັນຜົນປະໂຫຍດຈາກການພັດທະນາໄດ້. ຄຽງຄູ່ກັບການປະຕິບັດນະໂຍບາຍດ້ານພາສີອິດສະຫຼະທົ່ວເກາະໄຫຫຼຳ ນັບມື້ນັບລົງສູ່ລວງເລິກ ແລະ ບົດບາດຂອງເສັ້ນທາງລົດໄຟຈີນລາວ ລາວຈີນ ນັບມື້ນັບຖືກເສີມຂະຫຍາຍອອກ. ການຮ່ວມມືທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດລະຫວ່າງຈີນ ແລະ ລາວ ຍ່ອມຈະສ້າງປະຫວັດສາດໜ້າໃໝ່ຫຼາຍກວ່າເກົ່າ, ພ້ອມທັງເປັນແບບຢ່າງທີ່ດີໃນການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ. ເອົາລະ ທ່ານຜູ້ຊົມທີ່ເຄົາລົບ, ລາຍການພາກນີ້ຂໍສິ້ນສຸດລົງພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມ. ພົບກັນໃໝ່. ສະບາຍດີ.